ກໍສະບາຍດີເດີເບິດສູ່ຜູ້ສູ່ຄົນເດີ. ຄລິບນີ້ກໍຫຼັງຈາກທີ່ເຮົາໄດ້ສະໂຄບມາເນາະ ໄດ້ສະໂຄບຕິດກ້ອງມາແລ້ວ ກໍເລີຍຊິມາເອົາໝາກກ້ວຍບາດນີ້ໄປປະໄວ້ ແລ້ວກໍໃຫ້ກະແຕໃຫ້ກະຮອກມາກິນເນາະ. ເຮົາກໍຊິເຮັດຊຸມດັກຍິງເອົາເນາະ ເພາະວ່າເທິງໆນີ້ກະຮອກກະແຕນີ້ຍັງຫຼາຍຂະໜາດເນາະ. ເພາະສະນັ້ນກໍເລີຍຊິໃຊ້ວິທີນີ້ບາດນີ້ ວິທີເອົາໝາກກ້ວຍໄປປະເນາະ. ໝາກກ້ວຍກໍເລີ່ມເຫຼືອງແລ້ວ ໂຕນີ້ເລີ່ມເຫຼືອງແລ້ວເນາະ ກໍໝາກກ້ວຍເລີ່ມເຫຼືອງແລ້ວ ປະໄວ້ປະມານມື້ສອງມື້ກໍໜ້າຊິເຂົ້າກິນເນາະ. ກໍດຽວຕິດຕາມເບິ່ງນຳກັນເດີທຸກຄົນເດີ. ຕິດຕາມເບິ່ງນຳກັນວ່າຊິໄດ້ຍິງບໍ່ ມັນຊິເຂົ້າມາຫຼືບໍ່ເນາະ ຕິດຕາມນຳກັນ. ຕອນນີ້ກໍຊິເອົາໝາກກ້ວຍນີ້ຂຶ້ນໄປໄວ້ ຫາຈຸດໄວ້ກ່ອນເນາະ ດຽວຕິດຕາມເບິ່ງນຳກັນເດີ. ກໍຫຼັງຈາກເຮົາຂຶ້ນມາຮອດແລ້ວເນາະ ກໍດຽວຊິເອົາໝາກກ້ວຍໄປວາງເນາະ ວາງໄວ້ຢູ່ບ່ອນທີ່ເຮັດໄວ້ແລ້ວເນາະ. ແລ້ວກໍນີ້ກໍເປັນຊຸມ ເປັນຊຸມບ່ອນທີ່ເຮົາເຮັດໄວ້ເນາະ. ເນາະ ເຮົາກໍຊິວາງໄວ້ປະມານນີ້ເນາະ ວາງໄວ້ປະມານນີ້ ກະຕ້ອງຖ້າເບິ່ງປະມານ 3 ເຖິງ 4 ມື້ພຸ້ນແຫຼະເນາະ. ແຕ່ໝາກກ້ວຍກໍເລີ່ມເຫຼືອງແລ້ວເນາະ ຕັດໄວ້ສອງສາມມື້ແລ້ວ ເລີ່ມເຫຼືອງແລ້ວ. ກະບ່ອນເຮົາຢູ່ກະຊຸມກໍຢູ່ເທິງ ຢູ່ເທິງພຸ້ນເນາະ ຊຸມບ່ອນຢູ່ກະຫ່າງປະມານ 20 ຫາ 30 ແມັດແຫຼະເນາະ ປະມານນີ້ແຫຼະ. ກະດຽວຕິດຕາມມານຳກັນ ຍັງອີກເຄືອໜຶ່ງເນາະ. ບ່ອນນີ້ຫັ້ນມີຂີ້ເຫັນມາແນວນີ້ ແຕ່ບໍ່ຮູ້ວ່າເປັນເຫັນຫຍັງເນາະ. ຖ້າຜູ້ໃດຮູ້ກະຄອມເມັນມາບອກກັນເດີເນາະ. ມັກມາຂີ້ບ່ອນເກົ່າເດ້. ກໍເລີຍເອົາໝາກກ້ວຍມາປະນີ້ບັດນີ້ ປະໃກ້ໆນີ້. ຊຶ່ງໃນນີ້ເຄີຍປະເທື່ອໜຶ່ງແລ້ວເນາະ. ອັນນີ້ ນີ້ເປັນເຄືອເກົ່າ ເຄືອເກົ່າທີ່ເຄີຍປະເນາະ ເຄີຍປະເທື່ອໜຶ່ງແລ້ວ. ແລ້ວກໍອັນນີ້ເປັນກາບເກົ່າເນາະ ກາບເກົ່າທີ່ເຄີຍປະແລ້ວມັນກິນໄປເບິດແລ້ວເນາະ. ກໍໜ້າຊິເປັນເຫັນອົມ ພວກກິນກ້ວຍເນາະ ກິນໝາກໄມ້. ແຕ່ອັນນີ້ມາປະໃໝ່ ກໍຖ້າເບິ່ງນຳກັນເດີທຸກຄົນເດີ. ປະມານ 3 ເຖິງ 4 ມື້ພຸ້ນແຫຼະເນາະ ຈັ່ງຊິໄດ້ມາຈອບ. ແຕ່ວ່າແຕ່ລະເຊົ້າກໍຊິແວະມາເບິ່ງເນາະ ແວະມາຈອບເບິ່ງວ່າຖ້າມີແນວກິນກໍຊິມານັ່ງເຝົ້າເນາະ. ກໍດຽວໄປຕິດຕາມເບິ່ງອີກອັນນັ້ນໜຶ່ງ ອີກເຄືອໜຶ່ງເນາະ. ດຽວຕິດຕາມເບິ່ງນຳກັນກ່ອນ. ກໍມາຮອດຈຸດກ້ວຍອີກແລ້ວເນາະ. ນີ້ກໍເປັນເຄືອທີສອງເນາະ ທີ່ເຮົາຊິນັ້ນຈຸດກັນໄວ້ວ່າ ວາງຢູ່ນີ້. ດຽວໄປວາງກ້ວຍກ່ອນ. ຕ້ອງຫາເຄືອມັດໄວ້. ຕ້ອງຫາເຄືອມັດໄວ້ ເພື່ອຢ້ານມັນຕົກ. ກະຫຼັງຈາກນີ້ເຮົາກໍຖ້າເບິ່ງແບບເກົ່າເນາະ ຖ້າເບິ່ງປະມານ 3 ເຖິງ 4 ວັນ ແລ້ວກໍຈັ່ງຄ່ອຍຂຶ້ນມາເບິ່ງກັນເນາະ ວ່າມັນຊິເຂົ້າກິນຫຼືບໍ່ເນາະ. ແຕ່ກ່ອນນະ ໃນນີ້ກໍເຄີຍເອົາມັນມາວາງແຕ່ກ່ອນເນາະ. ຫຼັງຈາກທີ່ເຮົານັ້ນແລ້ວກໍມັດໄວ້ປະມານນີ້ເນາະ. ອັນນີ້ເປັນຈຸດທີສອງເນາະ. ກ່ອນໜ້າຫັ້ນນະ ຂ້າພະເຈົ້າໄດ້ເອົາມັນມາໄວ້ເນາະ. ນີ້ ກິນຈົນເບິດເນາະ ມັນກິນຈົນເບິດ. ບັດນີ້ກໍເລີຍເອົາກ້ວຍມາໄວ້ ດຽວຕິດຕາມມານຳກັນວ່າຊິເຂົ້າຫຼືບໍ່ເນາະ. ກໍປະມານ 2 ເຖິງ 3 ມື້ພຸ້ນແຫຼະ ຈັ່ງຊິຂຶ້ນມາຕວດສອບ ແລ້ວກໍຊິຖ່າຍໃຫ້ທຸກຄົນເບິ່ງ. ຫຼັງຈາກດຽວເຮົາວາງໝາກກ້ວຍຮຽບຮ້ອຍແລ້ວເນາະ ກໍດຽວໄປເຝົ້າກະຮອກກິນໝາກຄອມຕໍ່. ດຽວຕິດຕາມມານຳກັນວ່າຊິໝານຫຼືບໍ່ເນາະ ແລ້ວກໍຊິໄດ້ອັນນີ້ນຳ ຊິໄດ້ລອງສະໂຄບໃໝ່ນຳເນາະ. ດຽວຕິດຕາມມານຳກັນວ່າຊິໝານຫຼືບໍ່ເນາະ. ເລີ່ມຊິມືດແລ້ວທຸກຄົນເນາະ. ໂອ້ ເຫັນຄັກເດ້. ລົງມາຕ່ຳແລ້ວນີ້ ໝົ່ນລົງມາຢູ່ເຫງົາມັນນະ ແຕ່ວ່າຫາບໍ່ເຫັນບາດນີ້ ເລີ່ມຊິມືດແລ້ວເດ້. ບໍ່ເຫັນມັນຢູ່ໃສເດ້. ທຸກຄົນເນາະ ຍິງບໍ່ຖືກ ມັນມືດໂພດ. ມັນຊິຄ່ຳແລ້ວເນາະ ນີ້ກໍເນາະ ນີ້ ອັນນີ້ໜ້າຈະ 6 ໂມງແລ້ວນີ້ ບໍ່ໄດ້ຈັກໂຕຂຶ້ນໄປເນາະ. ກໍເປັນການເອົາໝາກກ້ວຍຂຶ້ນໄປໄວ້ເນາະ. ອັນນີ້ກໍເປັນອີກວິທີໜຶ່ງ ສຳລັບການລ່າຄືກັນເນາະ. ການທີ່ເອົາໝາກກ້ວຍໄປວາງ ແລ້ວກະມັນສຸກ ແລ້ວກະໄປເຮັດອັນຊຸ້ມດັກເນາະ. ອັນນີ້ກໍຖືວ່າເປັນອີກວິທີໜຶ່ງຂອງການລ່າສັດຄືກັນເນາະ. ຈັ່ງໃດກໍສຳລັບຄລິບນີ້ກໍ ຄືຊິຈົບສ່ຳນີ້ເນາະ ພໍ້ກັນອີກຄລິບຕໍ່ໄປພຸ້ນເນາະ. ດຽວຂຶ້ນໄປເບິ່ງໝາກກ້ວຍສຸກ ແລ້ວກໍມີແນວມາກິນ ກໍດຽວຈັ່ງຊິຖ່າຍອີກຕໍ່ໄປເນາະ. ສຳລັບຄລິບນີ້ກໍຝາກກັນເດີທຸກຄົນເດີ ຝາກກົດໄລກົດແຊໃຫ້ແດ່ເນາະ ແລ້ວກໍຢ່າລືມກົດຕິດຕາມ ທີ່ສຳຄັນກໍກົດກະດິ່ງເດີ ເພື່ອບໍ່ພາດຄລິບໃໝ່ໆຈາກທາງຊ່ອງເຮົາເນາະ. ກໍຊິເປັນຄລິບກ່ຽວກັບການຫາກິນແບບບ້ານໆນີ້ເນາະ ກໍຊິມີທັງຂຶ້ນພູລ່າສັດ ແລ້ວກໍມີທັງຫາປາເນາະ ໃສ່ເບັດຫາປາກໍມີເນາະ ຕຶກແຫກໍມີ. ກະຈັ່ງໃດກໍຢ່າລືມກົດຕິດຕາມເດີທຸກຄົນ ຖ້າບໍ່ຢາກພາດຄລິບໃໝ່ໆຈາກທາງຊ່ອງເຮົາເນາະ. ເປັນຊ່ອງທີ່ນຳສະເໜີກ່ຽວກັບການຫາກິນຢ່າງດຽວເນາະ ສຳລັບຊ່ອງນີ້ເນາະ. ສຳລັບຄລິບນີ້ກໍສະບາຍດີເນາະ ພໍ້ກັນອີກຄລິບຕໍ່ໄປ.